ແມງດາ ອັນລູກມັນກໍໄດ້ສອງສາມອັນ. ວ່າອັນພວກເຈົ້ານັ້ນ ອັນນີ້ອັນນັ້ນບໍ່ ມີໂຄມອັນຈັບກົບ ອັນຈັບອັນ ຖາມອີກກັນຍານະ ຊິມີມາແຕ່ໃສ? ແມງດາບໍ່ ບໍ່ແລ້ວ ມັນແມງອັນໂຄມເຮົານີ້ແຫຼະ ຈັບໄດ້ຫຼາຍແທ້. ຄັນໝ່ອງມັນມີນະ ກໍໄດ້ ໝ່ອງມັນມີ ມັນກໍມີ ມັນກໍຫຼາຍນັ້ນແຫຼະ. ໄດ້ໃນໄຮ່ນີ້ໂຕໜຶ່ງ ໄດ້ໃນໄຮ່ໃຫຍ່ນີ້ໂຕໜຶ່ງ ໄຮ່ດຽວນັ້ນ ເຈັດແປດໂຕ ເຂົາເວົ້ານະ ຟັງເລີຍກວ່າ. ສະບາຍດີພີ່ນ້ອງ ມາເອົາອັນ ອອກ ບິນມາ ມາເອົາອັນເປືອກຖົ່ວດິນອອກພີ່ນ້ອງ. ສະບາຍດີຈ້າພີ່ນ້ອງ ສະບາຍດີຕອນເຊົ້າເດີ. ອີແມ່ ໄກ່ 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 ໄກ່. ໂອ້ຍ ເອົາມັນທັບແລ້ວມັນເອົາກາບອອກ. ເຊີ ເອົາ ເຮົາຕະກີ້ກໍແນວນັ້ນ ມັນເປັນແນວໃດ? ມັນບໍ່ໄວ ມັນບໍ່ໄວ ມັນບໍ່ເຮີກອບໆ ຕະກີ້ກໍແນວນັ້ນແລ້ວ ເຮົາຕ້ອງທັບອອກ. ເທບໄທມັນທັບມາໄດ້ ມັນກໍແກະອອກບໍ່ລີ້. ເທບໄທມັນແກະອອກ ຕະກີ້ເຮົາກໍເຮັດແນວນັ້ນແລ້ວ ໄຜກໍໄວຄືກັນນັ້ນແຫຼະ ແລ້ວກໍແລ້ວ. ແລ້ວກໍແລ້ວ ບໍ່ຕ້ອງມາທັບ ແລ້ວກໍແລ້ວ ຕະກີ້ ເອົາໄວ້ຄືກັນ ຫ້ອງໃດກໍໄດ້ແກະ ແກະມາຖິ້ມໃສ່ນຳກັນເລີຍ. ຂອງເຮັດແນວໃດກໍຈັບຢູ່ແລ້ວ ໄດ້ຈັບໜ້ອຍມັນ. ໂອ້ຍ ເບິດແລ້ວເນາະ ແຮງໜ້ອຍ. ນຽງຊິແຕກແຫຼະ ອາແລຍັງບໍ່ໄດ້ເກືອເຂົ້າໝາ. ໂອ້ຍ ເບິ່ງແດ່ຍາຍ ມັນຊິຄາຄໍເພິ່ນ. ພໍ່ໃຫຍ່ເອົາໄມ້ມາໃຫ້ນີ້ນະ. ອີພໍ່ ເຈົ້າເຮັດຫຍັງຢູ່? ຢ່າໃຫ້ເກືອເຂົ້າບັກອີອັນນີ້ນະ ມັນຍັງບໍ່ໄດ້ເກືອເຂົ້າມັນຊ້ຳອີອັນນີ້ນະ. ກິນກັບແກງປາມາ ອັນອີແມ່ອັນນະກໍໄດ້ ນ້ຳແກງປາ ຕອນແກງປາກະດູກມັນນະ. ນ້ອງຟ້ານະພາອັນ ມາພາປືໄປຫາໝໍອີກແລ້ວພີ່ນ້ອງເອີຍ. ເອື້ອຍນະຊິປູກຖົ່ວດິນ ກໍເລີຍບໍ່ໄດ້ນຳພາໄປ. ອີແມ່ອອກມາເປັນພວກ ເພິ່ນນະຮຸບໃສ່ໂລດສູ. ເບິ່ງແດ່ ມັນກໍອີ່ມແລ້ວແນວນີ້ນະ ມີແຕ່ໜ່ວຍໃຫຍ່ໆ. ເຈົ້າກໍມານັ່ງທາງນີ້ຕິລູກ ນັ່ງຖ້າໄລ່. ມັນກໍບໍ່ເຫັນເບິດດອກວ່າ. ເຫັນນີ້ແຫຼະ ໃກ້ໆ ເອົາອັນນີ້ຊະ ມັນຊິໄປໃສ. ຫ້ວຍ ນຽງຊິແຕກແລ້ວຍັງກິນບໍ່ຖອຍຢູ່. ເອົ້າແທ້ໆເດ້. ບໍ່ແດດຫາກູ. ບໍ່ແດດຫາເອົ້າ. ໃຜແຊັດມາ? ປິດກ່ອນ. ບ້ານເຮົາມັນບໍ່ອອກເລີຍເດ້. ນັ້ນແຫຼະ ໄປຫາບ້ານອື່ນແດ່ຍັງວະ. ເຮົາບໍ່ໄດ້ເກັບໄວ້ເນາະ ເຮົາກໍຖິ້ມ ແຕກຫຼາຍແທ້ເດ້ຂອງເຮົາ. ບ້ານເຂົາເຈົ້າມັນເປັນດົງ ບ້ານເຮົາມັນບໍ່ເປັນດົງ. ດິນມັນຕ່າງກັນ. ບໍ່ ດິນມັນກໍງາມຢູ່. ດິນເຮົານະມັນບໍ່ມີດິນ ມັນມີແຕ່ໄຮ່ນາ ມັນໄປເບິ່ງໂຄກ ຊິໄດ້ເຂົາດຸດບໍ່ໄດ້. ຄັນເອົາພື້ນໂຄກອັນນັ້ນ ມັນກໍເປັນດິນໝາກຫີນເນາະ ທີ່ຍາມເຫັດ ຍາມຕົກແຮງໆ ພຸ້ນ ອອກດິນ ອັນ ອອກເຫັດດິນພຸ້ນ. ຍາມເຫັດດິນ. ໂຄກໝາກຫີນນະ ຂ້າງໜ້າບໍ່ຫຼາຍ. ເຫັດວ່າພື້ນເຫັດປວກອັນໜ້າຕາຈານຈຸບັນກັບໄຟໄໝ້ບໍ່ແຫຼະ? ຄັນໄຟໄໝ້ແລ້ວມັນກໍບໍ່ອອກ. ນີ້ ຊິມີຫຍັງໄໝ້ນະ ແລ້ວໂລດແລ້ວ. ໜ້າເຮົາ ອີເດ້ ນີ້ເບິດໄດ້ໄໝ້ ມັນຄືບໍ່ອອກຊະ. ມັນອອກນຳໝູ່ຕະຫຼອດນີ້ນະແມ່ ເຄີຍອອກກ່ອນຈັກເທື່ອ. ມັນບໍ່ໄດ້ເບິ່ງເຈົ້າເຮັດໄຂ່ອອກ. ບໍ່ມີ ເຮົາເຂົ້າເລີຍ ເຮົາໄປສຳຫຼວດພໍແຮງ. ຮອດເບິດລະບໍ່ເຮັດໄຂ່? ສຳຫຼວດ ແມ່ ໄກ່ຕົວນີ້ມັນຄືບໍ່ຢ້ານເຮົາ. ເຮົາເຂົ້າແຕ່ເຊົ້າ. ໃນມັນແຕກ ເກັບໄວ້ ໄວ້ກິນເຂົ້າ ແມ່ນແຫຼະ ເກັບໄວ້ກ່ອນ ໄປກວດຊິໄປກິນ. ຮ້ອນແທ້ວະ. ຖົ່ວເຂົາກິນ. ວ້າຍ ຮ້ອນ ຮ້ອນ ຮ້ອນ. ເອົາມາຖອນອອກແລ້ວກໍໄປປູກພີ່ນ້ອງເອີຍ ປູກໄວ້ ປູກໄວ້ຍາມແລ້ງ. ແຕກຫຼາຍແທ້ ມັນບໍ່ໄດ້ຈະໂຕກ ມັນແຕກຫັ້ນນະ ພຸ້ນນະ ມັນມາແຕກຫຼາຍແທ້ອັນນີ້ນະ. ເຮົາພັດໄປເຫັນຫຍ້າຄາວດຽວເຮົາກໍແລ້ວ ສອບໜຶ່ງ. ຂອງເພິ່ນລະເຮັດແຕກຄື. ໄດ້ໃຊ້ອັນ 100,000. ຫຍັງເກາະ ເວົ້າໃໝ່ດູ ຄ່າຫຍັງເກາະ? ຄ່ານ້ຳເຮີ ຂະເຈົ້າວ່າ ປູກໝາກຖົ່ວດິນນັ້ນ ໄດ້ເທົ່າໃດ? ໄດ້ 2.5 ລ້ານ. ເອີ ປາດໂທ້ ບັດຄ່ານ້ຳວ່າ 2.4 ລ້ານ. ອາຮາ ເຫຼືອແສນດຽວ ແສນດຽວຍັງວ່າ. ຄ່ານ້ຳມັນລົດກໍບໍ່ພໍ ຄ່າແຮງອີກບໍ່ໃຫ້ເວົ້າເຖິງ ຄ່າໃນບໍ່ໃຫ້ມີ. ເຮີ້ຍ ພີ່ນ້ອງປ້ອງປາຍ ຄ່ານ້ຳແພງແຮງ. ປູກ 3 ໄຮ່ 3 ລ້ານ. ຄ່ານ້ຳ. ເຮີ້ຍ ນວດປູກ 3 ໄຮ່ນະ 3 ລ້ານ ກະເຈົ້າວ່າ ຫາລະໄປຮ້າຍຜູ້ແທກຄ່ານ້ຳເດີ ຜູ້ໃດຊິເສຍໃຫ້ຜົວເພິ່ນ ເອົາເງິນໃນຊິໃດມາເສຍ. ມື້ນີ້ເຮົາຊິປູກເນາະ ແຕ່ລະມື້ນະ ໂວ້ຍ ອີແມ່ວ່າຊ້າບໍ່ຊ້າຊິໄປໃສ ມື້ນີ້ນະໃຫ້ມັນແລ້ວເລີຍ ມື້ດຽວນີ້ ອັນນີ້ນະໃຫ້ມັນເສັດເລີຍ. ຍັງມີຢູ່ຫົວມັນ ມັນເປັນກະດັນແຕ່ທາງນັ້ນ ສົນດຽວ. ແມ່ ເປັນຕາກ້ອງໃຫ້ໜູໜ່ອຍ ເອົາມາຢູ່ນາງແນວໃສ່ປຸຍນະ ເວົ້າໄປເລີຍ. ມາ ມາ ໄປຫຍິບໃສ່ ສວຍເລີຍ. ໂອ້ ໄປເນາະຫັ້ນແລ້ວເນາະ ໃນກົກໄມ້ຫັ້ນແຫຼະ. ເປັນຕາເປັນຫົວຢູ່ດອກ ອັນນີ້ດິນຊາຍ. ອັນນັ້ນລະເຕະລົງກໍບໍ່ລົງ. ຂຸດນະຕິ ຈົນຊິຕາຍ. ບໍ່ ຍາມເປັນຫົວນະມັນຊິເປັນຢູ່ດອກ ຍາມປູກຫັ້ນຕິມັນທໍລະມານ. ທີ່ໜ້າລະປູກເອົາໄຮ່ດຽວນີ້ ກາຍນະເຮັດເຂົ້າ. ເອີຍ ຄັນລະປູກເຮັດແນວກະ ບໍ່ ແປງໜຶ່ງກະ ໂອ້ຍ ລະແປງສອງແປງກະເຮັດເບິດເດ້. ໄດ້ນະ ຫວ່ານເຂົ້າເຮົາຍັງຫວ່ານ ຫວ່ານເຂົ້າໃສ່ປີຊິມາ. ເອີ ລະແປງສອງແປງກະປານໃດເດ້. ຫ້ອງພື້ນພີ່ນ້ອງເອີຍ ໃສ່ປຸຍກ່ອນ. ເອົາຜູ້ລະສອງແປງສາມແປງ ເອົາປານໃດແນວມັນນະ. ໃສ່ຊ່ຳນີ້ບໍ່ແມ່ ປຸຍນະ? ຮະ? ປຸຍນະໃສ່ຊ່ຳນີ້ບໍ່? ເອີ ກະຈອດໆໃສ່ ພໍແລ້ວຊ່ຳນີ້ ໃຜຊິໃສ່ຫຼາຍກະຊ່ຳນີ້ແຫຼະ ດຽວມັນເປື່ອຍ. ນີ້ເຕະມັນກະມ່ວນເດ້ ອັນນີ້ຂີ້ດິນດິນຊາຍ. ບັດຊຸມເພິ່ນໃສ່ນະ ເພິ່ນກະຈັບທີລະຂຸມໄດ໋ແມ່ ບໍ່ໄດ້ຢອດຄືເຮົາເດ້. ແຕ່ວ່າມັນຊ້ານະ ຈັບເອົາແລ້ວກະໂຍນໃສ່ທີລະຂຸມລະຂຸມຫັ້ນເດ້. ເຮົາບໍ່ໄດ້ເຮັດແນວນັ້ນເດີ ເຮົາເຮັດສູດນີ້ເດ້. ແຕ່ບັກຫຳເຮັດມັນບໍ່ຢູ່ນ້ຳ ດຽວນີ້ມັນເບິດອັນນັ້ນແລ້ວ ມັນເບິດຮູປວກ ມັນເບິດຮູປວກ ມັນຢູ່ນ້ຳແລ້ວນານະ. ເອີ ກະຄືກັນແລ້ວກັບໄຮ່ນາມຶງນະ. ເອີ ກະຄືກັນຫັ້ນແຫຼະ ອັນດຽວກັນຫັ້ນແຫຼະ. ມີບໍ່ມີກະມັນນາໂນນ ນາໂນນເຮີ້ຍ. ປ້າ ມາແລງຊິມາຈັບ ເວລາຝົນຕົກມາມັນກະມີ ມາຈັບຂຽດນ້ອຍໃຫ້ ອັນດຽວກັນແຫຼະ ຄົງຮຽງກັນຢູ່ ດຽວກັນ. ອັນນີ້ກະຫີນະ ກະເປັນຊົງນີ້ແຫຼະ. ຝົນຕົກມານ້ຳເຕັມເບິດຄືກັນ ບັດເບິດຝົນມັນກະບົກ. ມັນນາໂນນ ຄືວ່ານາໂນນບໍ່? ມື້ຝົນຕົກມັນກະບໍ່ໄດ້ໄຫຼໄປໃສແລ້ວ ມັນກະກວ້າງຢູ່ແລ້ວ ມັນແດດ ດິນກະແຂງ. ຂອງເຂົາບໍ່ໄດ້ເອີ້ນນານ້ຳຕິ. ຢ່າ ໂອ້ຍ ໄຮ່ລຸ່ມນັ້ນ ຊັ້ນບໍ່ເປັ່ງນັ້ນ ບໍ່ໄດ້ລົບບົກເດີນະ ນ້ຳເຕັມຄັນນາຄັກແນ່ບົກ ພໍ່ໃຫຍ່ລາວອັນເປັ່ງຖິ້ມ. ນັ້ນເບິດຮູປວກ ພໍ່ຈັກແມ່ເພິ່ນນະ ສາວກຸ້ງ ເອີ ເບິດຮູປວກແລ້ວວະ ວ່າຈັ່ງຢູ່ນ້ຳ. ບໍ່ຄືນ ຊິເອົາຄືນອີກບໍ່ ສຸພີປ້າ. ເຂົາກໍບໍ່ເອົາຄືນແລ້ວ ມັນໄດ້ຄັກແຮງ ໄດ້ຫຼາຍກວ່ານາໂນນໄດ້ພໍ 10 ສອບ ນານ້ຳໂລດ 24 ມັນໄດ້ນະ. ຖ້າເບິ່ງເດີ ປີນີ້ເຮົາຊິໄດ້ຈັກສອບ ເຮົາວ່າມັນຊິບໍ່ 10 ປາຍໜຶ່ງບໍ່ ອີແມ່ນາເຮົານະ ເພາະມັນນາໂນນ ມັນບໍ່ໄດ້ມີເຂົ້າ. ໂອ້ຍ ຢ່າງມັນ 15 ຄັນໄດ້ 15 ກໍສອງຖົງ ກໍ 30 30 ກໍພໍກິນແລ້ວວະ. ຂອງກູຖາມຊູຢູ່ ຊິເອົາບໍ່ທ່ານ? ບໍ່ໄດ້ຂາຍກໍ ຖາມບັກບາງ ບັກບາງວ່າບໍ່ ເຮົາຊິເອົາໂຕເກົ່າ. ເອີ ໂຕນັ້ນເອົາຫຍັງ ເອົາໃນຫັ້ນກໍຄົງເນາະ ເອົາໂຕໃດຊະ? ບໍ່ແລ້ວ ໄຮ່ດຽວນະ. ກູກໍບໍ່ໄດ້ຜີບ້າ. ປ່ຽນໄປປ່ຽນມາຢູ່. ພໍບໍ່ພໍກໍບໍ່ທຸກດອກ ຄຸມື້ນີ້ຄັນດູນາບໍ່ອຶດ. ໃຜບໍ່ເຮັດກໍໄປຫາ ສູກໍເອົາລົດມາດຸດໃໝ່ເຮີ້ຍ ແປງໃໝ່ກໍໄດ້ແຫຼະ ມັນເປັນຄະນາລຶບເບິດແຫຼະ. ກິນເຂົ້າກໍບໍ່ໄດ້ກິນຫຼາຍດອກ ໄປຫາກິນນຳໝູ່. ຍາມງານດອງກໍໄປຫາກິນເຮືອນດອງຫຼາຍແທ້ ເອົາລົດມາແປງໃໝ່ ຖົມໃໝ່ເບິດຫັ້ນ ເຮັດໃໝ່ເບິດ ຄະນາມັນກໍຢູ່ລະນ້ຳ ມັນຂຶ້ນມັນໂນນເບິດແຫຼະ. ພໍແລ້ວນາງ ເອົາໄປຖົມ ບັດນີ້ຖົມກັບຄືນ. ຄືບໍ່ເຫັນມີລົມມີເລັມເນາະ. ພໍແລ້ວແມ່ ປິດຈາງ. ປິດຄືເກົ່າບໍ່? ຄືເກົ່າເບິດນັ້ນແຫຼະ. ເອົ້າ ແມ່ກິນຢາຕະຫຼອດ ໄຕກໍຢູ່ດີ. ໃຜ? ແມ່ແກ້ວເຮົາ. ຫາກເອົາເທື່ອແຕ່ເທື່ອກໍບໍ່ໄດ້ວ່າຈັກເທື່ອເນາະ. ແມ່ແກ່ນນະ ເອີ ແມ່ແກ່ນກໍບໍ່ເປັນ ຕັບໄຕຍັງດີຢູ່. ແມ່ແກ້ວກໍຄືກັນ ກວດຄືກັນ ລາວແຮ່ງເອັກໂກເບິດ ຍັງດີເບິດ. ອີແມ່ລາວແຮ່ງກວດຕັ້ງແຕ່ຄໍຈົນຮອດຕີນ. ເຂົາສ່ອງໄຟໄດ໋ອີແມ່. ເອີ ໂຕເຮົາພາລາວໄປອັນບໍ່ແວວຫັ້ນເດ້ ເດືອນຫວ່າງໃດນີ້ນະ ຫວ່າງເດືອນສອງເດືອນນີ້ ຫວ່າງເຮົາໄປກວດນະ. ໄປເບິດທຸກຄົນຫັ້ນເດ້ມື້ນັ້ນ ແມ່ກໍກວດອີກ. ອີແມ່ນະເຂົ້າເບິດໂຕ ແກ້ເບິດເສື້ອຜ້າ. ອີແມ່ນະໄປກ່ອນໜ້ານັ້ນ ກ່ອນໜ້ານັ້ນນະໄປກັບນາງໄພບໍ່ ຕອນເປັນນາງໄພໄປຮົ່ມລູກເນາະ. ອີແມ່ນະລາວກໍເອັກເບິດ. ເຂົ້າແຕ່ໄຟ ຈັ່ງວ່າລາວ ອາຍຸ ມັນກິນອາຍຸນຳເດ້. ເຂົ້າເຄື່ອງໄຟຟ້າຫຼາຍ ແລ້ວຫາກເປັນອັນນັ້ນນະ. ຫຶ? ຫຍັງເກາະ? ໃຜເປັນໜິ້ວນະ? ແມ່. ຮະ? ມັນຊິເຄື່ອນໄຫວບໍ່? ອີແມ່ກໍມີບໍ່? ອີແມ່ນະປາດອອກແລ້ວ. ຮຽບຮ້ອຍ ລາວກໍບໍ່ມີດີ ລາວປາດທັງໝົດເບິ່ງເລີຍ. ແຕ່ວ່າກິນຫຍັງກໍອືດ. ຍາຍນະບໍ່ໄດ້ມີດີເດ້. ບໍ່ມີ ລາວປາດອອກ ແຕ່ວ່າກິນໄປສັງກໍອືດ ບີນຳ ກິນຫຍັງມັນກໍອືດ ຂົມໆ ເຄັມໆ ມັນພວກພິດມັນດູດອອກເບິດ ລາວພັດບໍ່ມີ. ໂອ້ຍ ບໍ່ໄດ້ຊື້ແນວມາເຕີມພະລັງເລີຍ. ລືມໄປຊື້ສະປອນເຊີ M100 M ແລ້ວມາແດ່ລູກ. ເປັນແນວໃດອາມຶງນະ? ຮະ? ໂອ້ຍ ພັກຜ່ອນໄມ່ພຽງພໍ. ບັດອັນນັ້ນນະເດ້ຊະ ບໍ່ໄດ້ກວດບໍ່ ໄຂມົງໄຂມັນນະ? ອ້າວ ມັນເປັນຫຍັງຊະ ອັນຕຸ່ມໆນະ? ເປັນນຳເລືອດ. ມັນຮ້ອນ ເປັນນຳເລືອດຈາງ. ຈັກວ່າເປັນນຳ ເປັນຄືອານາງອາແທນນະ ບໍ່ຈັກເປັນເປມ ເປັນເປມ ເປັນຜື່ນນະ. ເອີ ເປັນມຸດມ່ານນະ. ບໍ່ ບໍ່ແມ່ນມຸດມ່ານ ອັນນີ້ນັ້ນ. ມັນ ອາແທນກັບ ມັນເປັນຜື່ນຂຶ້ນມາສີເຫຼືອງໆ. ພັດຈະຂຶ້ນກໍຂຶ້ນໂລດ ອາແທນກະ ມັນຊິເປັນເປມ ເປັນຈຸດ ເປັນຈຸດ ແບບຄ້າຍໆຄືຂີ້ກາກຫັ້ນນະ ໃນຫຼັງລາວນະ. ແຕ່ມັນຫາກບໍ່ແມ່ນ. ໄວ້ບໍ່ໄດ້ ພວກນ້ຳທີ່ວ່າ ມັນເຫັນບໍ່ໃນແຈນັ້ນ ແມ່ບໍ່ໄດ້ເອົາຢູ່ເທິງຂຽງ ໄປຈັບຂຽດຂຶ້ນ. ໂອ້ຍ ຈັບ ຄັກແລ້ວ ຫາລືມເອົາມາຕາກໃຫ້. ມຶງອົບຫົວຕິ? ຖອມ ຖອມ ຖອມເລັວໆ ຖອມຄ່ະ. ບໍ່ຄືຂອງດິສັນດອກ ຫົວເຂົ່າກໍແກກກໍແກກ. ໂອເຄເດ້ພີ່ນ້ອງ ບັດນີ້ນ້ອງຟ້າໃສກໍມາແລ້ວ ນ້ອງໄຜ່ເງິນນະເຂີຍ ມື້ນີ້ຄົບທີມນະຮະ ຄືຊິໄວແນ່ມື້ນີ້ ຫາກກໍໄດ້ຄູ່ດຽວ ສອງ ສີ່ ຫົກ ເຈັດ ໃຫ້ມັນແລ້ວເດີຄ່ະ. ມັນຈະແລ້ວໄໝ ຄືຮ້ອນແທ້. ໂອເຄພີ່ນ້ອງ ໄດ້ສ່ຳນີ້ ລົງຄລິບໃຫ້ພີ່ໃຫ້ນ້ອງເບິ່ງກ່ອນ. ເຈີກັນຄລິບໜ້າ ຝາກກົດໄລກົດແຊ ນ້ອງໄຜ່ເງິນສາວລາວ ນ້ອງຟ້າໃສສາວລາວ ຝາກຕິດຕາມກົດໄລກົດແຊນ້ອງແດ່ເດີ ເບິ່ງຄລິບໃຫ້ນ້ອງໆແດ່.